ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ກໍກັບມາກັບບັນຍາກາດໜາວໆ ຍາມກາງຄືນເນາະ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເຮົາກໍຈະມາກໍ່ໄຟຢູ່ຂ້າງນອກແບບນີ້ເນາະ ມາຜິງໄຟເບິ່ງດາວເບິ່ງເດືອນເບິ່ງຫຍັງໄປເນາະ. ຄືມື້ນີ້ມີເລື່ອງລາວມາເລົ່າໃຫ້ທຸກຄົນໄດ້ຟັງກັນເນາະ. ຄືມີ FC ທ່ານໜຶ່ງຖາມເຂົ້າມາທາງເຟສບຸກ ຖາມວ່າ ຊົນເຜົ່າອາຄາກັບຊົນເຜົ່າມົ້ງນີ້ເປັນເຜົ່າດຽວກັນບໍ່? ແລ້ວກໍການລັກຜູ້ຍິງເນາະ ການລັກຜູ້ຍິງໃນວັດທະນະທຳຂອງຊົນເຜົ່າອາຄາ ຫຼືການລັກຜູ້ຍິງ ຫຼືວ່າການຊຸດຜູ້ຍິງເນາະ ຕາມພາສາໄທເນາະ ມີຈິງບໍ່ໃນຊົນເຜົ່າອາຄາເນາະ? ດຽວຊິຕອບໃຫ້ທຸກຄົນໄດ້ຟັງກັນເນາະ. ຄືຂໍ້ທີໜຶ່ງເນາະ ເຂົາຖາມມາວ່າ ອາຄາກັບເຜົ່າມົ້ງເປັນເຜົ່າດຽວກັນບໍ່? ຕ້ອງບອກວ່າບໍ່ແມ່ນເດີ ຄົນລະເຜົ່າກັນ ຄົນລະພາສາກັນ ແລ້ວຄົນລະວັດທະນະທຳກັນເລີຍເນາະ ແຕກຕ່າງກັນຢ່າງສິ້ນເຊີງເນາະ ບໍ່ມີຄຳໃດທີ່ຄືກັນເລີຍເນາະ ຕ່າງກັນຫຼາຍສຳລັບພາສາ ແລ້ວກໍ ແຕ່ວ່າວັດທະນະທຳບາງຢ່າງມັນກໍມີຄວາມຄ້າຍຄືກັນຢູ່ ໂດຍສະເພາະແມ່ນບຸນກິນຈຽງບໍ ກໍມີຄວາມຄ້າຍຄືກັນເນາະ ເຂົ້າປາປາໃນເທດສະການບຸນກິນຈຽງ ຫຼືວ່າໄຂ່ແດງແມ່ນຫຍັງບໍ ກໍມີຄວາມຄ້າຍຄືກັນໃນບາງສິ່ງບາງຢ່າງ ແຕ່ວ່າເມື່ອເວົ້າເຖິງກັນ ຢ່າງທີ່ບອກໄປເນາະ ເຮົາເຄຍໄປເນາະ ອາຄາກັບມົ້ງບໍ່ໄດ້ເປັນເຜົ່າດຽວກັນ ຄົນລະເຜົ່າກັນ ຕ້ອງເຂົ້າໃຈເນາະ ຄົນລະພາສາກັນເນາະ ບໍ່ຄືກັນເລີຍ. ອັນນີ້ເຄຍໄປປະເດັນໜຶ່ງ. ປະເດັນທີສອງກໍຄື ຖາມວ່າໃນວັດທະນະທຳຂອງຊົນເຜົ່າອາຄາມີການລັກຜູ້ຍິງກັນບໍ່ ຫຼືວ່າມີ ເວົ້າງ່າຍໆຄື ຖ້າເອີ້ນຕາມພາສາໄທກໍເອີ້ນວ່າການຊຸດຜູ້ຍິງເນາະ ໄປເປັນເມຍ ໄປເປັນພັນລະຍານະ. ຄືຕ້ອງບອກວ່າໃນຊົນເຜົ່າອາຄາເນາະ ບໍ່ມີເດີທຸກຄົນເດີ ບໍ່ມີເນາະ. ຄືຖ້າຈະມີກໍແບບນີ້ ສົມມຸດເຮົາຊິເລົ່າໃຫ້ໄດ້ຟັງກັນ ບໍ່ແມ່ນສົມມຸດ ຕົວຢ່າງເລີຍແຫຼະ ຕົວຢ່າງວ່າ ຂ້ອຍເນາະ ຂ້ອຍກັບແຟນຂ້ອຍນະ ມັກຮັກກັນ ແຕ່ວ່າພໍ່ແມ່ຂອງຝ່າຍຍິງ ຫຼືວ່າພໍ່ແມ່ຂອງຝ່າຍຊາຍບໍ່ເຫັນດີຊິໃຫ້ແຕ່ງງານກັນເນາະ ແບບນີ້ ກໍລະນີນີ້ ເຮົາສາມາດວ່າ ຄືຂ້ອຍກັບແຟນຂ້ອຍສາມາດໜີໄປບ່ອນອື່ນ ໄປແຕ່ງງານ ໂດຍສະເພາະໄປແຕ່ງ ໄປເຮືອນຂອງຍາດພີ່ນ້ອງຂອງຝ່າຍຜູ້ຊາຍເນາະ ຫຼືວ່າໄປບ່ອນອື່ນ ໄປເຮັດຮີດຄອງໃຫ້ມັນຖືກຕ້ອງຕາມກົດໝາຍ ແລ້ວກໍສາມາດເອົາກັນຢູ່ນຳກັນໄດ້ແບບນີ້ໄດ້. ອັນນີ້ເຂົາເຊິ່ງບໍ່ເອີ້ນວ່າເປັນການລັກດອກ ແຕ່ວ່າເປັນການໂຕນໜີເນາະ. ຕ້ອງເຂົ້າໃຈວ່າເລື່ອງຄວາມຮັກມີແຕ່ສອງຄົນເຮົາເຂົ້າໃຈກັນ ບາງທີກໍພໍ່ແມ່ມາເປັນບັນຫາ ມາເປັນເຫດຜົນ ມາເປັນບັນຫາໃນຄູ່ຊີວິດນະ ເຂົາກໍເລີຍວ່າແກ້ບັນຫາໂດຍການໜີ ໂຕນໜີໄປນຳກັນທັງສອງຫັ້ນແຫຼະເນາະ ໂຕນໄປບ້ານອື່ນບໍ ໂຕນໄປປະເທດອື່ນບໍ ແລ້ວກໍໄປແຕ່ງງານກັນເນາະ ໄປເຮັດຮີດຄອງໃຫ້ມັນຖືກຕ້ອງຕາມກົດໝາຍ ແລ້ວກໍສະແດງວ່າເອົາຄືນບໍ່ໄດ້ແລ້ວ ອັນນີ້ເນາະ. ບັນຫາທີໜຶ່ງເນາະ ມັນເປັນແບບນີ້ ແຕ່ວ່າແບບວ່າໃນເຊີງແບບວ່າການຊຸດໄປເລີຍໂດຍຝ່າຍຍິງບໍ່ເຕັມໃຈ ຫຼືວ່າລັກໄປໂດຍຜູ້ຍິງບໍ່ເຕັມໃຈ ໄປເປັນເມຍ ໄປເປັນພັນລະຍາ ຫຼືວ່າໄປເປັນຄູ່ຊີວິດ ເອີ້ນງ່າຍໆເນາະ ບໍ່ມີເດີ ຊົນເຜົ່າອາຄາ ຕ້ອງເຂົ້າໃຈວ່າບໍ່ມີເນາະ. ເຊິ່ງບາດນີ້ເຮົາຊິມາເວົ້າເຖິງຊົນເຜົ່າມົ້ງເນາະ ເມື່ອຖາມແລ້ວຊິເລົ່າໃຫ້ໄດ້ຟັງກັນ ເພາະວ່າຂ້ອຍກໍມີຄວາມຮູ້ເລື່ອງເຜົ່າມົ້ງພໍສົມຄວນ ມີເຊື້ອສາຍໜ້ອຍໜຶ່ງເນາະ ພໍເຂົ້າໃຈຢູ່. ຄືໃນທາງຂອງຊົນເຜົ່າມົ້ງນີ້ ອັນນີ້ຕ້ອງຍອມຮັບວ່າມັນມີເນາະ ໃນເມື່ອກ່ອນເນາະ ໂອ້ຍ ຂວັນໄຟ. ຄືໃນທາງຊົນເຜົ່າມົ້ງ ຕ້ອງຍອມຮັບວ່າມັນມີຈິງເນາະ ໃນວັດທະນະທຳຂອງຊົນເຜົ່າມົ້ງ ການລັກຜູ້ຍິງ ຫຼືວ່າການຊຸດຜູ້ຍິງໄປເປັນເມຍນະ ຫຼືວ່າໄປເປັນຄູ່ຊີວິດ ມັນມີແທ້ເນາະ. ແຕ່ວ່າມາເຖິງປັດຈຸບັນນີ້ກໍຄ່ອນຂ້າງປ່ຽນໄປຫຼາຍ ຫຼາຍໆບ່ອນເນາະ. ອາດມີກໍອາດຈະມີເປັນສ່ວນນ້ອຍ ຢ່າງທີ່ບອກໄປເນາະ ໃນຊົນເຜົ່າອາຄາມັນບໍ່ມີ ແຕ່ວ່າໃນຊົນເຜົ່າມົ້ງມັນມີເນາະ. ອັນນີ້ຕ້ອງຍອມຮັບວ່າມີໃນເມື່ອກ່ອນ ແຕ່ວ່າມາເຖິງປັດຈຸບັນນີ້ກໍຍ້ອນວ່າສັງຄົມເຮົາມີຄວາມກ້າວໜ້າໄປຫຼາຍໆປະເທດເນາະ ບໍ່ວ່າມົ້ງລາວ ມົ້ງໄທ ມົ້ງແມ່ນຫຍັງກໍແລ້ວ ມົ້ງຈີນແມ່ນຫຍັງກໍແລ້ວແຕ່ເນາະ. ເນື່ອງຈາກວ່າສັງຄົມມີການປ່ຽນແປງໄປຫຼາຍ ເຂົາກໍຈະຫາຄ່ອຍໆກັນປ່ຽນໄປຕາມ ເວົ້າງ່າຍຄືຂະໜົບທຳນຽມເດີມໆ ມັນກໍຄ່ອຍໆປ່ຽນໄປໝົດເນາະ. ແຕ່ວ່າຄືຕົວຢ່າງຢູ່ຫວຽດນາມ ມົ້ງຫວຽດນາມນະ ມາເຖິງປັດຈຸບັນນີ້ກໍຍັງມີຢູ່ເດີ ປະມານປີສອງປີກ່ອນຍັງເຫັນຢູ່ເນາະ. ຢູ່ລາວເຮົາກໍມີ ແຕ່ວ່າຄ່ອນຂ້າງນ້ອຍເນາະ ນ້ອຍ. ເມື່ອປະມານ 2-3 ປີກ່ອນນີ້ເນາະ ແຖວດຽນບຽນຟູບໍ ຫຼືວ່າລາຍເຈົ້າບໍ ລາວກາຍບໍ ຂອງຫວຽດນາມເໜືອເນາະ ຊົນເຜົ່າມົ້ງຫວຽດນາມເໜືອເນາະ ມີເນາະ ມີການລັກແບບວ່າ ເວົ້າງ່າຍໆຄືເປັນການຝືນຄວາມຮູ້ສຶກຂອງຜູ້ຍິງນະ ແບບວ່າຝ່າຍຍິງບໍ່ເຕັມໃຈ ແບບວ່າໄປເຫັນວ່າຜູ້ຍິງຜູ້ນີ້ງາມ ຜູ້ຍິງຜູ້ນີ້ຖືກສະເປັກຕົວເອງ ເຂົາກໍຈະໄປຊຸດເອົາ ຫຼືເວົ້າງ່າຍໆຄືໄປລັກເອົາມາເລີຍນະທຸກຄົນເນາະ ໂດຍທີ່ຝ່າຍຍິງບໍ່ເຕັມໃຈ. ອັນນີ້ກໍເປັນການຝືນຄວາມຮູ້ສຶກເກີນໄປ. ແຕ່ວ່າໃນທາງກົດໝາຍແລ້ວສາມາດເອົາຜິດໄດ້ບໍ່? ອັນນີ້ກໍບໍ່ໄດ້ຄືກັນ ເພາະວ່າມັນເປັນຄຳນົບທຳນຽມດັ້ງເດີມຂອງຊົນເຜົ່າມົ້ງມາເນາະ ທີ່ເຂົາສືບທອດກັນມານະ. ອັນນີ້ກໍເຂົາກໍຈະເວົ້າ ເວລາເວົ້າຕາມ ເວົ້າເຖິງສິດພື້ນຖານ ຫຼືວ່າສິດຄວາມເປັນຄົນນະ ຖ້າຊິໄປເວົ້າ ເຂົາຊິເອົາອັນນີ້ແຫຼະ ຄຳນົບທຳນຽມດັ້ງເດີມຂອງຊົນເຜົ່າມົ້ງນີ້ມາອ້າງ ກໍເລີຍວ່າບໍ່ສາມາດເອົາຜິດໄດ້ເນາະ. ອັນນີ້ຕ້ອງຍອມຮັບ ມັນມີເດີທຸກຄົນເດີ ອັນນີ້ເຮົາບໍ່ໄດ້ອຸປະໂລກຂຶ້ນມາເນາະ. ແລ້ວເຫດຜົນທີ່ເຂົາລັກຜູ້ຍິງ ຫຼືວ່າຊຸດຜູ້ຍິງໄປເປັນເມຍ ໄປເປັນພັນລະຍານີ້ ມາຈາກໃສເນາະ ຍ້ອນຫຍັງເນາະ? ອັນນີ້ຊິເລົ່າໃຫ້ທຸກຄົນໄດ້ຟັງກັນອີກ. ຄືເຫດຜົນທີ່ຊົນເຜົ່າມົ້ງເຂົາມັກເອົາຊຸດຜູ້ຍິງ ແລ້ວມັກລັກເອົາຜູ້ຍິງໄປເປັນເມຍ ໄປເປັນຄູ່ພັນລະຍາ ຄູ່ຊີວິດ ກໍຄືຕ້ອງຍ້ອນເວລາກັບໄປເມື່ອສະໄໝກ່ອນເນາະ. ສ່ວນຫຼາຍກໍເຂົາຈະເຮັດໄຮ່ເຮັດສວນ ເວົ້າງ່າຍຄືເປັນຊາວໄຮ່ຊາວນາ ເຮັດກະສິກອນແມ່ນຫຍັງນະ ບໍ່ຄ່ອຍມີເວລາໄປໂອ້ໄປລົມກັນ ແບບວ່າ ຄືສະໄໝນີ້ເນາະ ຕ້ອງໃຊ້ເວລາຄົບກັນເນາະ ເປັນແຟນກັນເປັນປີສອງປີ ຈຶ່ງຈະແຕ່ງງານນີ້ ຄ່ອນຂ້າງຍາກ ບໍ່ຄ່ອຍມີເວລາເນາະ ບໍ່ຄ່ອຍມີເວລາໄປໂອ້ໄປລົມກັນ. ເຮົາຈະເລັງໃສ່ແຕ່ການເຮັດໄຮ່ເຮັດສວນ ການເຮັດໄຮ່ ຄືເວົ້າງ່າຍຄືການເຮັດກະສິກອນ ການຫາຢູ່ຫາກິນຫັ້ນນະ ກໍເລີຍບໍ່ຄ່ອຍມີເວລາ ທາງອັນຜູ້ຊາຍມົ້ງເນາະ ບໍ່ຄ່ອຍມີເວລາໄດ້ໄປຈີບຜູ້ຍິງແມ່ນຫຍັງນະ ເວົ້າງ່າຍໆເນາະ ບໍ່ຄ່ອຍມີເວລາຈີບຜູ້ຍິງ ກໍເລີຍວ່າເປັນເຫດຜົນໜຶ່ງທີ່ມາຕາມອັນພໍ່ເຖົ້າເລົ່າໃຫ້ຟັງເນາະ ມັນເປັນແບບນີ້ເນາະ. ແລ້ວບາງກໍລະນີວ່າຜູ້ຍິງເນາະ ຖືກອັນຜູ້ຊາຍລັກໄປແລ້ວ ເອົາໄປເຮືອນຂອງເຈົ້າບ່າວແລ້ວ ເວົ້າງ່າຍໆຄື ແລ້ວກໍເຂົາຈະມີໄກ່ຕົວໜຶ່ງມາເວົ້າ ອັນນີ້ເປັນຄຳນົບທຳນຽມຂອງເຂົາເນາະ ແບບວ່າກ່ອນຊິເຂົ້າໄປເຮືອນເຈົ້າບ່າວເນາະ ກໍມາຢູ່ຕໍ່ໜ້າປະຕູເຮືອນ ແລ້ວກໍເຂົາຊິມີໄກ່ຕົວໜຶ່ງເນາະ ມາເວົ້າ ໄປເຮັດພິທີຂອງເຂົານັ້ນແຫຼະ ພິທີດັ້ງເດີມຂອງເຂົາ. ແລ້ວກໍຫຼັງຈາກທີ່ເຮັດພິທີມັນຫຍັງເສັດສົມບູນແລ້ວ ກໍໝາຍຄວາມວ່າກາຍເປັນເມຍຂອງເຂົາແລ້ວເນາະ. ເຊິ່ງຫຼັງຈາກທີ່ກາຍເປັນເມຍແລ້ວ ໂອກາດທີ່ຊິກັບໄປຫາພໍ່ແມ່ຂອງຕົວເອງນະ ຂອງຜູ້ຍິງອະເນາະ ຊິກັບໄປຫາພໍ່ແມ່ຂອງຕົວເອງນີ້ບໍ່ໄດ້ເນາະ. ຄືໃນທາງປະຕິບັດນີ້ມັນໄດ້ຄືກັນ ແຕ່ວ່າຄືເຫດຜົນທີ່ເຂົາວ່າບໍ່ໄດ້ນີ້ ຍ້ອນວ່າຫຼັງຈາກທີ່ເຂົາເຮັດຄຳນົບທຳນຽມເປັນຫຍັງລຽບຮ້ອຍເນາະ ເວົ້າງ່າຍໆຄືກາຍເປັນສາມີພັນລະຍາແລ້ວນະ ເຂົາບໍ່ຢາກກັບໄປ ຍ້ອນວ່າບໍ່ຢາກເປັນແມ່ຮ້າງເນາະ. ຄືໃນເມື່ອກ່ອນນີ້ ໂອກາດຊິເປັນແບບ ຊິເຫັນເປັນແມ່ຮ້າງຂອງເຜົ່າມົ້ງນີ້ຄ່ອນຂ້າງນ້ອຍເດີທຸກຄົນເດີ. ຍ້ອນເຫດຜົນຕົວນີ້ເນາະ ເຂົາຈຶ່ງຈຳໃຈ ຫຼືວ່າຝືນໃຈຕ້ອງໄດ້ຢູ່ກັບຄົນທີ່ເຮົາບໍ່ຮັກເນາະ ຄົນທີ່ເຮົາບໍ່ເຕັມໃຈນະ. ຄືແຕ່ວ່າຕ້ອງຍ້ອນກັບໄປການລັກຜູ້ຍິງ ຫຼືວ່າການຊຸດຜູ້ຍິງໃນສະໄໝກ່ອນອາດຈະບໍ່ຮຸນແຮງຄືສະໄໝນີ້ເນາະ. ສະໄໝນີ້ຄ່ອນຂ້າງແບບວ່າຝືນຄວາມຮູ້ສຶກເກີນໄປ ຄືຢ່າງທີ່ເຫັນໄປ ຢ່າງທີ່ເຫັນໃນອັນຫວຽດນາມເນາະ ມົ້ງຫວຽດນາມເນາະ ຄ່ອນຂ້າງແບບວ່າຝືນຄວາມຮູ້ສຶກ ເຂົາບໍ່ເຕັມໃຈກໍ ເຂົາກໍໂອບກອດມາ ແລ້ວກໍໃສ່ລົດຈັກ ແລ້ວກໍຕ່າງໄປເລີຍ. ອັນນີ້ກະ ໂອ້ ມັນບໍ່ຄ່ອຍຄັກປານໃດຕາມຄວາມຮູ້ສຶກຂອງຕົວເອງເນາະ. ສ່ວນຫຼາຍເຂົາຈະລັກກັນຊ່ວງນີ້ ເທດສະການບຸນກິນຈຽງນັ້ນແຫຼະທຸກຄົນເນາະ. ອັນນີ້ຕ້ອງເຂົ້າໃຈກັນວ່າມັນເປັນເລື່ອງໃນເມື່ອກ່ອນ ແຕ່ວ່າຢ່າງທີ່ບອກໄປ ມາເຖິງປັດຈຸບັນນີ້ກໍຍັງມີຢູ່ບາງພື້ນທີ່ເນາະ ເວົ້າງ່າຍ ແຕ່ວ່າຈະເປັນສ່ວນນ້ອຍເນາະ. ເຊິ່ງການລັກຜູ້ຍິງ ຫຼືວ່າການຊຸດຜູ້ຍິງຕາມພາສາໄທເຮົາເອີ້ນກັນນະເນາະ ຄືໃນເມື່ອກ່ອນນີ້ອາດຈະບໍ່ເຖິງຂັ້ນແບບວ່າຝືນຄວາມຮູ້ສຶກປານນີ້ ໃນລັກສະນະແບບນີ້ນະ. ແຕ່ວ່າຕາມຄົນເຖົ້າຄົນແກ່ເລົ່າໃຫ້ຟັງວ່າ ໃນເມື່ອກ່ອນເນາະ ໃນເມື່ອກ່ອນນີ້ ຖ້າກໍລະນີວ່າຜູ້ຍິງແບບວ່າບໍ່ເຕັມໃຈແທ້ໆ ຮ້ອງໄຫ້ແມ່ນຫຍັງ ແບບວ່ານອນກິ້ງລຸກບໍ່ຍອມໄປແບບນີ້ ຖ້າວ່າແບບຝືນເກີນໄປ ເຂົາກໍບໍ່ຍອມ ເຂົາກໍບໍ່ເອົາເນາະ. ອັນນີ້ກໍອີກກໍລະນີໜຶ່ງໃນເມື່ອກ່ອນ ແຕ່ວ່າມາເຖິງປັດຈຸບັນນີ້ກໍຄ່ອນຂ້າງຮ້າຍແຮງ ຄືເຫັນໃນຫວຽດນາມເນາະ. ແລ້ວກໍອີກກໍລະນີໜຶ່ງກໍຄື ກໍລະນີວ່າຜູ້ຍິງຫັ້ນນະມັກຝ່າຍຊາຍຢູ່ແລ້ວ ແຕ່ວ່າຜູ້ຊາຍຫັ້ນໄປລັກເອົາເນາະ ໄປລັກເອົາມາ ຫຼືວ່າໄປຊຸດເອົາມາຫັ້ນນະ. ອັນນີ້ກໍຮູ້ທັງຮູ້ວ່າຜູ້ຍິງມັກ ແຕ່ວ່າຜູ້ຍິງບາງທີກໍແບບວ່າຈະຫຼິ້ນຕົວ ຈະຫຼິ້ນຕົວແບບບໍ່ຍອມໄປ ບໍ່ໄປ ແບບຈະນັ່ງລົງເວລາດຶງໄປ ຫຼືວ່າຈະນອນລົງຕາມພື້ນແມ່ນຫຍັງ ແບບວ່າຫຼິ້ນຕົວໄປກ່ອນເນາະ. ຄັນວ່າຊິໄປເລີຍ ມັນກະເບິ່ງແບບບໍ່ຈົບບໍ່ງາມ. ອັນນີ້ກໍເປັນອີກກໍລະນີໜຶ່ງເນາະ ອັນນີ້ເນາະ. ນັ້ນແຫຼະທຸກຄົນເນາະ ມັນເປັນຄຳນົບທຳນຽມປະເພນີດັ້ງເດີມຂອງຊົນເຜົ່າມົ້ງ ແຕ່ວ່າຊົນເຜົ່າອາຄາ ຢ່າງທີ່ເຮົາຊີ້ແຈງໄປ ບໍ່ມີເດີ ບໍ່ມີເນາະ. ມີແຕ່ແບບວ່າຜູ້ບ່າວຜູ້ສາວມັກຮັກກັນ ແລ້ວກໍໄປແຕ່ງງານບ່ອນອື່ນບໍ ອັນນີ້ມີຢູ່ນະ ນີ້ບໍ່ວ່າກັນເນາະ. ໃຫ້ເຂົ້າໃຈແບບນີ້ ແລ້ວກໍຄືອັນ ຢ່າງທີ່ບອກໄປແລ້ວເນາະ ເຫດຜົນທີ່ຜູ້ຍິງຫຼັງຈາກທີ່ເຂົາລັກໄປແລ້ວ ຖ້າວ່າບໍ່ຮັກບໍ່ມັກເປັນຫຍັງຄືບໍ່ກັບມາ ບໍ່ໂຕນໜີກັບມາຫັ້ນນະ ບໍ່ວ່າເຂົາຊິຂັງໄວ້ຕະຫຼອດ ອັນນີ້ກະອາດຈະມີຄຳຖາມມາອີກແບບນີ້ເນາະ. ຕ້ອງເຂົ້າໃຈວ່າຫຼັງຈາກທີ່ເຂົາເຮັດຄຳນົບທຳນຽມ ເຮັດພິທີແມ່ນຫຍັງລຽບຮ້ອຍແລ້ວ ກາຍເປັນຄູ່ສາມີ ຫຼືວ່າກາຍເປັນຄູ່ຜົວເມຍກັນແລ້ວຫັ້ນນະ ໂອກາດແບບວ່າຜູ້ຍິງຊິກັບມານີ້ ເຂົາບໍ່ຢາກກັບແລ້ວ ເພາະວ່າເຂົາຖືວ່າກາຍເປັນຜູ້ຍິງທີ່ເປື້ອນແລ້ວຫັ້ນນະ ວ່າງ່າຍໆຄືກັບມານີ້ຊິໄດ້ເປັນແມ່ຮ້າງເດ້ທຸກຄົນ. ກັບມາເປັນແມ່ຮ້າງ ສົມມຸດເນາະ ໄປຢູ່ເຮືອນເຂົາແລ້ວ ສົມມຸດຖືພາເຂົ້າມາ ຖືພາຂຶ້ນມາຊັ້ນນະ ແລ້ວຜູ້ຍິງບໍ່ເຕັມໃຈຢູ່ເຮືອນເຂົາ ແລ້ວກັບມາເຮືອນພໍ່ແມ່ໄດ້ເນາະ ໃນທາງຕົວຈິງນີ້ໄດ້ຄືກັນ ແຕ່ວ່າເວລາເກີດລູກມາບໍ່ໄດ້ເກີດຢູ່ເຮືອນພໍ່ແມ່ໃດ໋ທຸກຄົນເນາະ ໄດ້ເກີດຢູ່ນອກໃດ໋. ຖ້າກໍລະນີວ່າເຂົາລັກໄປ ຫຼືວ່າເຂົາຊຸດໄປແລ້ວໄປມີລູກມີຫຍັງແລ້ວ ບໍ່ທັນໄດ້ເກີດ ບໍ່ທັນໄດ້ຄອດອອກມານະ ແລ້ວກັບມາເຮືອນຂອງພໍ່ແມ່ ແລ້ວກໍມັນຊິຄອດລູກຫັ້ນນະ ບໍ່ໄດ້ຄອດຢູ່ໃນເຮືອນຂອງພໍ່ແມ່ເດີ ຕ້ອງໄດ້ໄປຄອດຢູ່ນອກບ້ານເດ້. ອັນນີ້ອີກອັນໜຶ່ງເນາະ ບັນຫາທີ່ເຂົາບໍ່ຢາກກັບຫັ້ນນະ ມັນເປັນບັນຫາຕົວນີ້ ແລ້ວກໍມັນມີຄວາມ ສ່ວນຫຼາຍແບບພວກເປັນແມ່ຮ້າງເນາະ ເປັນແມ່ຮ້າງສຳລັບຊົນເຜົ່າມົ້ງໃນເມື່ອກ່ອນເນາະ ຄ່ອນຂ້າງເຂົາຖືເນາະ ຜູ້ຊາຍມົ້ງຄ່ອນຂ້າງຖື ເຂົາຖືວ່າເປັນແບບວ່າເປັນຜູ້ຍິງທີ່ເປື້ອນແລ້ວ ເປັນຜູ້ຍິງທີ່ບໍ່ໄດ້ບໍລິສຸດແລ້ວຫັ້ນນະ ກໍເລີຍມີຄວາມຖືແບບນີ້. ເພາະສະນັ້ນ ຍ້ອນເຫດຜົນຕົວນີ້ເນາະ ຜູ້ຍິງຈຶ່ງຈຳໃຈ ຖ້າເຂົາວ່າ ຖ້າເຂົາຊຸດໄປ ຫຼືວ່າລັກໄປເປັນຄູ່ ໄປເປັນເມຍແລ້ວເນາະ ຈຶ່ງຈຳໃຈ ຫຼືວ່າບາງຄົນກໍຝືນຢູ່ແບບວ່າ ຢູ່ຈົນມີລູກສອງລູກສາມໄປຈົນເຖົ້າແກ່ກໍມີເນາະ ເພາະວ່າເຂົາເຊື່ອກັນວ່າ ເຖິງບໍ່ໄດ້ຮັກຕອນແລກໆກໍຢ່າ ແຕ່ວ່າຢູ່ໆໄປ ຖ້າມີລູກມີຫຼານມານະ ເຂົາຈະຮັກກັນນະ ແບບຄວາມຮູ້ສຶກຫັ້ນນະ ຫຼືວ່າຍ້ອນຄວາມຜູກພັນ ຫຼືວ່າດຽວເຂົາກໍຈະຮັກໄປເອງຫັ້ນນະ ເຂົາຖືແບບນີ້ ເຂົາກໍຢູ່ຝືນໃຈຢູ່ເນາະ. ອັນນີ້ເປັນເຫດຜົນເນາະ ເຊື່ອວ່າຫຼາຍໆຢ່າງ ອັນຮີດຄອງປະເພນີຂອງແຕ່ລະເຜົ່າ ມັນກໍມີຄວາມງົດງາມໃນຕົວຂອງມັນຢູ່ແລ້ວເນາະ. ອັນນີ້ກໍເຮົາກໍບໍ່ກ້າວກ່າຍກັນເນາະ ແຕ່ວ່າບາງຢ່າງທີ່ມັນແບບວ່າເກີນໄປ ຝືນຄວາມຮູ້ສຶກເກີນໄປ ອັນໃດປ່ຽນໄດ້ກໍໜ້າຈະປ່ຽນ. ແລ້ວດຽວຫຼາຍຄົນຊິສົງໄສ ຫຼາຍຄົນຊິສົງໄສວ່າເປັນຫຍັງຂ້ອຍເປັນອາຂ່າ ຄືມາເວົ້າເລື່ອງເຜົ່າມົ້ງນະ. ຄືທີ່ຈິງຕ້ອງບອກວ່າຂ້ອຍກໍເປັນມີເຊື້ອສາຍມົ້ງຄືກັນເດີທຸກຄົນເດີ ກໍຮູ້ເລິກພໍສົມຄວນກ່ຽວກັບຊົນເຜົ່າມົ້ງເນາະ. ບໍ່ວ່າເລື່ອງພາສາການປາກເວົ້າແມ່ນຫຍັງ ຂ້ອຍກໍຟັງເຂົ້າໃຈຫຼາຍພໍສົມຄວນ ແລ້ວກໍເວົ້າໄດ້ ພໍເວົ້າໄດ້ຫຼາຍຢູ່ເນາະ. ແຕ່ວ່າມາເຖິງປັດຈຸບັນນີ້ກໍບໍ່ຄ່ອຍໄດ້ເວົ້າຫຼາຍ ແລ້ວກະອາດຈະລືມໆໄປ ແຕ່ວ່າເວລາເຂົາເວົ້າແມ່ນຫຍັງ ຂ້ອຍກໍຟັງເຂົ້າໃຈຢູ່ເນາະ. ອັນນີ້ກໍຊິມາອະທິບາຍແບບນີ້ໃຫ້ທຸກຄົນໄດ້ຟັງກັນ ຍ້ອນວ່າ ຍ້ອນມີ FC ຖາມເນາະ ກໍເລີຍວ່າມາຊີ້ແຈງແບບນີ້ເນາະ. ໂອເຄ ຖ້າໃຜມັກຄລິບແບບວ່າບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ. ຢາກຮູ້ແມ່ນຫຍັງກ່ຽວກັບຊົນເຜົ່າມົ້ງ ຫຼືວ່າຊົນເຜົ່າອາຂ່າ ຖາມໄດ້ເນາະ. ອັນໃດທີ່ຂ້ອຍຮູ້ ຂ້ອຍຊິຕອບໄວ້ເນາະ. ໂອເຄ ສະບາຍດີ.